ສະບາຍດີທຸກຄົນ, ມື້ນີ້ມາພົບກັບລາຍການສາວບຸນພາເລາະເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ເຊິ່ງມື້ນີ້ສາວບຸນຊິພາມາເລາະເປັນບ້ານບຸງນາດີເດີທຸກຄົນ. ເຊິ່ງບ້ານບຸງນາດີນີ້ກະເມືອງໄຊພູທອງ ແຂວງສະຫວັນນະເຂດ ສປປ ລາວເຮົານີ້ເອງເນາະທຸກຄົນເນາະ. ເຊິ່ງມື້ນີ້ສາວບຸນມີໂອກາດໄດ້ພາມາ ເພາະວ່າມີຫຼາຍໆຄົນຫັ້ນຂໍກັນເຂົ້າມາເນາະທຸກຄົນເນາະ. ຫຼາຍໆຄົນຂໍກັນເຂົ້າມາວ່າ ສາວບຸນ ຄືບໍ່ເຫັນສາວບຸນພາເລາະບ້ານບຸງນາດີເລີຍ ຫຼືວ່າບາງຄົນກະ ສາວບຸນມາຖ່າຍບ້ານບຸງນາດີແດ່ເນາະ. ສາວບຸນກໍເລີຍວ່າຖືໂອກາດມາຖ່າຍໃຫ້ເບິ່ງເນາະທຸກຄົນເນາະ. ເຊິ່ງບ້ານບຸງນາດີນີ້ກະມີຊາຍແດນຕິດຈອດກັບ ສ່ວນສົ້ນທາງນີ້ກະຈະຕິດກັບບ້ານຫົວຫາດເນາະທຸກຄົນເນາະ ແລະກະອີກສົ້ນທາງນັ້ນກະຈະຕິດກັບບ້ານນາພານເນາະ ຈະຕິດກັບບ້ານນາພານ. ເຊິ່ງສາວບຸນຫັ້ນໄປຈາກບ້ານຫົວຫາດເດີທຸກຄົນເນາະ ໄປຈາກບ້ານຫົວຫາດ. ບ້ານຂອງເພິ່ນກະເປັນບ້ານໜຶ່ງທີ່ວ່າປະຊາຊົນເນາະທຸກຄົນເນາະ ປະຊາຊົນຫັ້ນຈະເຮັດກະສິກຳເນາະທຸກຄົນເນາະ ກະຄືການປູກຝັງລ້ຽງສັດເນາະ ຈະ ເພາະວ່າປະຊາຊົນລາວເຮົາຫັ້ນນະ ສ່ວນຫຼາຍຫັ້ນແມ່ນເຮັດກະສິກຳ ປູກຝັງລ້ຽງສັດ ປູກພືດເນາະທຸກຄົນເນາະ. ແລະກະບ້ານບຸງນາດີຫັ້ນເປັນອີກບ້ານໜຶ່ງທີ່ວ່າເຮັດກະສິກຳ ກະຄືການປູກເຂົ້າ ລ້ຽງສັດເນາະທຸກຄົນເນາະ ບໍ່ວ່າຊິເປັນໝູ ບໍ່ວ່າຊິເປັນງົວ ບໍ່ວ່າຊິເປັນຄວາຍ ແລະກະເພິ່ນຍັງມີການປູກຢາງພາລານຳເດີທຸກຄົນເນາະ. ໃນທາງເຂົ້າຫັ້ນ ສາວບຸນຈະເຫັນເປັນສວນຢາງພາລາເນາະ ກະສວນບັກໃຫຍ່ເລີຍເນາະທຸກຄົນເນາະ. ແລະກະເສັ້ນທາງໃຫຍ່ ເສັ້ນທາງຫຼັກ ເສັ້ນທາງຫຼວງຂອງບ້ານເພິ່ນນີ້ແມ່ນເປັນເສັ້ນທາງດຳເນາະທຸກຄົນເນາະ ເປັນເສັ້ນທາງດຳຜ່າບ້ານເລີຍ. ການສັນຈອນໄປມາເນາະ ກະຄືແບບວ່າສະດວກສະບາຍແຮງເນາະທຸກຄົນເນາະ. ເຊິ່ງບ້ານບຸງນາດີນີ້ກະເປັນບ້ານໜຶ່ງທີ່ວ່າມີຊາຍແດນ ຫຼືວ່າເປັນບ້ານໜຶ່ງທີ່ວ່າເປັນບ້ານຊາຍຂອງ ຫຼືວ່າຕິດແມ່ນ້ຳຂອງເນາະທຸກຄົນເນາະ. ແລະກະອາຊີບຫຼັກອີກອາຊີບໜຶ່ງກະຄືການຫາປາເນາະທຸກຄົນເນາະ ເພາະວ່າບ້ານເພິ່ນຫັ້ນກະຕິດແມ່ນ້ຳຂອງ ແລະກະຊິມີປະຊາຊົນຫັ້ນຫາປູຫາປາມາຂາຍເນາະທຸກຄົນເນາະ ກະຖືວ່າເປັນອາຊີບອີກອາຊີບໜຶ່ງເນາະ. ແລະກະບ້ານບຸງນາດີນີ້ນະທຸກຄົນ ຕາມທີ່ສາວບຸນສັງເກດເຫັນນະເນາະ ກະຈະມີແຕ່ເຮືອນຫຼັງໃຫຍ່ໆໃດ໋ທຸກຄົນໃດ໋ ບໍ່ຄ່ອຍເຫັນແຫຼະໃດ໋ ທີ່ວ່າຈະເປັນຊົງໂບລານເນາະທຸກຄົນເນາະ. ຖ້າຈະມີກະຈະມີກຶ່ງທັນສະໄໝ ແລະກະກຶ່ງໂບລານເນາະ. ຖ້າວ່າຈະເປັນຊົງແບບວ່າໂບລານจ๋າເລີຍນີ້ກະບໍ່ເຫັນມີແລ້ວເນາະທຸກຄົນເນາະ. ສ່ວນຫຼາຍກະຈະເປັນຊົງສະໄໝໃໝ່ເນາະທຸກຄົນເນາະ. ຢ່າງເຊັ່ນ ທາງເຂົ້ານີ້ເນທຸກຄົນ ກະຈະມີແຕ່ເຮືອນຫຼັງໃຫຍ່ໆເລີຍເນາະທຸກຄົນເນາະ ຈະມີແຕ່ເຮືອນຫຼັງໃຫຍ່ໆເລີຍ. ອັນນີ້ເປັນພາບບັນຍາກາດໂດຍລວມຂອງບ້ານບຸງນາດີເນາະທຸກຄົນເນາະ. ເຊິ່ງມື້ນີ້ສາວບຸນກະຊິພາເລາະຕາມຊອຍຕ່າງໆເນາະ ແລະກະບ້ານບຸງນາດີນີ້ນະທຸກຄົນ ກະອີກບໍ່ເທົ່າໃດມື້ນີ້ແຫຼະເນາະ ກະຄືວັນທີ 8 ເນາະ ກະຈະມີບຸນເນາະ ຈະເປັນບຸນປະຈຳປີຂອງເພິ່ນເນາະທຸກຄົນເນາະ. ສຳລັບໃຜທີ່ຢາກມາຫຼິ້ນບຸນເນາະ ຫຼືວ່າຢາກມາຢ້ຽມເອື້ອຍຢ້ຽມນ້ອງເນາະ ເພາະວ່າສັງຄົມລາວເຮົາຫັ້ນນະທຸກຄົນເນາະ ກະຈະຖືໂອກາດເປັນງານບຸນເນາະ ທີ່ວ່າມາພົບປະສັງສັນກັນເນາະ. ອັນນີ້ຄືຄວາມເປັນລາວໃດ໋ທຸກຄົນເນາະ ມາຫາກັນກະຊາກິນເຂົ້າກິນນ້ຳກິນເບຍລົມກັນເນາະ ເປັນຄວາມສາມັກຄີເນາະທຸກຄົນເນາະ. ອັນນີ້ຄືພາບບັນຍາກາດໂດຍລວມຂອງບ້ານບຸງນາດີ ເມືອງໄຊພູທອງ ແຂວງສະຫວັນນະເຂດ ສປປ ລາວເຮົານີ້ເອງເນາະທຸກຄົນເນາະ. ເຊິ່ງຄລິບຂອງສາວບຸນເອງນີ້ກະບໍ່ໄດ້ມີແຕ່ວ່າປະຊາຊົນລາວເຮົາໃດ໋ທີ່ວ່າເບິ່ງເນາະທຸກຄົນເນາະ ກະຍັງມີພີ່ນ້ອງຊາວຕ່າງປະເທດທີ່ວ່າເຂົ້າມາເບິ່ງເນາະທຸກຄົນເນາະ ໂດຍສະເພາະແມ່ນປະເທດໃກ້ຄຽງເຮົາ ຫຼືວ່າປະເທດເພື່ອນບ້ານ ບ້ານພີ່ເມືອງນ້ອງເຮົາ ກະຄືປະເທດໄທເນາະທຸກຄົນເນາະ. ເພິ່ນກະເຂົ້າມາເບິ່ງຄລິບສາວບຸນຄືກັນເນາະທຸກຄົນເນາະ. ກະຝາກຂອບມົກຂອບໃຈຫຼາຍໆ ທີ່ວ່າມັກໃນຄລິບຂອງສາວບຸນ ແລະກະສາມາດຕຳໜິຕິຕຽນໄດ້ເດີທຸກຄົນ ວ່າຢາກໃຫ້ສາວບຸນປັບອັນນັ້ນປັບອັນນີ້ເນາະ ຫຼືວ່າຢາກໃຫ້ແກ້ບ່ອນນັ້ນແກ້ບ່ອນນີ້ ພາກໄວໄປ ຫຼືວ່າຖ່າຍຊ້າໄປ ຫຼືວ່າຖ່າຍໄວໄປ ກະສາມາດບອກກັນມາໄດ້ເນາະທຸກຄົນເນາະ. ສາວບຸນກະພ້ອມປັບ ພ້ອມປ່ຽນ ພ້ອມແກ້ໄຂເນາະ. ເພາະວ່າສາວບຸນເປັນຄົນທີ່ບໍ່ແມ່ນຄົນທີ່ແບບວ່ານ້ຳເຕັມແກ້ວໃດ໋ທຸກຄົນ ກະຄືສາວບຸນຫັ້ນເປັນຄົນທີ່ວ່ານ້ຳເຄິ່ງແກ້ວເນາະ ພ້ອມຮັບຟັງສຳລັບໃຜທີ່ວ່າຄອມເມັນມາເນາະວ່າ ສາວບຸນເອີຍ ເຈົ້າປັບບ່ອນນັ້ນເດີ ສາວບຸນເອີຍ ເຈົ້າປັບບ່ອນນີ້ເດີ ຂ້ອຍກະພ້ອມທີ່ຈະປັບ ເນາະທຸກຄົນເນາະ, ພ້ອມທີ່ຈະປັບ ພ້ອມທີ່ຈະປ່ຽນ ເພາະວ່າການເປັນຄົນນີ້ນະ ການທີ່ຈະຢູ່ໃນສັງຄົມໄດ້ນີ້ ເຮົາຕ້ອງພະຍາຍາມເຮັດໂຕນ້ຳບໍ່ເຕັມແກ້ວ, ພະຍາຍາມຟັງຄວາມຄົນອື່ນເນາະ ເພື່ອວ່າເອົາມາພັດທະນາໂຕເອງເນາະທຸກຄົນເນາະ. ສາວບຸນຖືຄະຕິນັ້ນ ຖືຄະຕິວ່າໂຕເອງຈະເປັນນ້ຳເຕັມແກ້ວບໍ່ໄດ້ເນາະທຸກຄົນເນາະ, ກໍຄືໂຕເອງຕ້ອງເປັນນ້ຳເຄິ່ງແກ້ວ ຫຼືວ່າຂ້ອນແກ້ວ ເພື່ອວ່າຟັງຄວາມຂອງຄົນອື່ນເນາະ, ເພາະວ່າຄົນອື່ນກໍຈະຕຳໜິຕິຕຽນເຮົາ ແລະກະຄົນອື່ນຈະເບິ່ງເຮົາໄດ້ດີກວ່າໂຕເອງເບິ່ງໂຕເອງເນາະທຸກຄົນເນາະ. ຫຼັງຈາກທີ່ວ່າພາເລາະເຂົ້າມາແລ້ວ ກໍຊິພາເຂົ້າມາເບິ່ງພາບບັນຍາກາດຂອງວັດບ້ານເພິ່ນເດີທຸກຄົນເນາະ. ວັດບ້ານເພິ່ນນີ້ກະກວ້າງໃຫຍ່ແຮງໄດ໋ທຸກຄົນເນາະ, ກວ້າງໃຫຍ່ແຮງ ແລະກະສະອາດສະອ້ານເນາະ, ເຊິ່ງເພິ່ນຈະເທຄອນກຣີດເບິດແລ້ວເລີຍທຸກຄົນເນາະ. ກໍຄືໂຊນທາງໜ້າແມ່ນເທຄອນກຣີດເບິດແລ້ວ ສະອາດສະອ້ານເນາະທຸກຄົນເນາະ. ແລະກະເປັນ ເວລາທີ່ເຮົາເຂົ້າໄປນີ້ ມັນຈະຮົ່ມລື່ນໄດ໋ທຸກຄົນ, ມີຄວາມຮູ້ສຶກວ່າແບບ ຖ້າວ່າເຮົາເມື່ອຍໆມານີ້ນະ ເຮົາເຂົ້າວັດນີ້ ເຮົາຈະຮູ້ສຶກແບບເຢັນລົງເລີຍທຸກຄົນ. ບໍ່ຮູ້ວ່າໃຜເປັນບໍ່ ແຕ່ວ່າສາວບຸນຫັ້ນເປັນເນາະທຸກຄົນເນາະ, ສາວບຸນຫັ້ນເປັນ. ສາລາອີ່ຫຍັງຂອງເພິ່ນນະ ກໍຄືລຽບຮ້ອຍເບິດແລ້ວເນາະທຸກຄົນເນາະ, ເພິ່ນກໍມີການກະກຽມງານແຫຼະທຸກຄົນ ເພາະວ່າໃກ້ຈະຮອດແລ້ວ. ແລະກະມື້ບຸນເນາະທຸກຄົນເນາະ, ມື້ບຸນບ້ານເພິ່ນ ສາວບຸນກໍຈະຖືໂອກາດມາຖ່າຍໃຫ້ເບິ່ງອີກເທື່ອໜຶ່ງເນາະທຸກຄົນເນາະ, ຈະຖືໂອກາດມາຖ່າຍໃຫ້ຫຼາຍໆຄົນເບິ່ງອີກເທື່ອໜຶ່ງ ເພາະວ່າກໍມີຫຼາຍໆຄົນຫັ້ນກໍຂໍກັນເຂົ້າມາວ່າ ສາວບຸນເອີຍ ມື້ບຸນຫັ້ນມາຖ່າຍໃຫ້ເບິ່ງແດ່ເດີເນາະທຸກຄົນເນາະ. ເພາະວ່າປະຊາຊົນບ້ານເພິ່ນສ່ວນໜຶ່ງ ບໍ່ວ່າຊິເປັນລູກເປັນຫຼານ ກະໄປທຳງານຢູ່ຕ່າງປະເທດເນາະທຸກຄົນເນາະ, ບໍ່ວ່າຊິເປັນປະເທດໄທ ບໍ່ວ່າຊິເປັນເກົາຫຼີ ບາງຄົນກໍໄປອິດສະຣາເອວກໍມີເນາະທຸກຄົນເນາະ. ການທີ່ເຮົາຈາກບ້ານໄປເຫິງໆນີ້ ເຮົາກໍຄິດຮອດບ້ານຮອດຊ່ອງເນາະທຸກຄົນເນາະ. ສະນັ້ນຫັ້ນນະ ສຳລັບໃຜທີ່ຄິດຮອດບ້ານ ຢາກເຫັນວ່າບ້ານເຮືອນຂອງເຮົານີ້ນະ ມັນພັດທະນາໄປຮອດໃສແລ້ວເນາະທຸກຄົນເນາະ, ກໍສາມາດເຂົ້າມາເບິ່ງຄລິບຂອງສາວບຸນໄດ້ເນາະ. ສາວບຸນກໍຊິພະຍາຍາມທຸກຄົນ ຈຸດປະສົງຫຼັກໆຂອງສາວບຸນກໍຄືເພື່ອຖ່າຍພາບບັນຍາກາດ ຫຼືວ່າເພື່ອຖ່າຍບ້ານຕ່າງໆ ໃຫ້ຄົນທີ່ວ່າໄປທຳງານຢູ່ຕ່າງປະເທດເບິ່ງເນາະທຸກຄົນເນາະ, ເພື່ອວ່າການຄິດຮອດບ້ານຄິດຮອດຊ່ອງ ເວລາທີ່ເຮົາເຫັນຄລິບ ຫຼືວ່າເຫັນພາບບ້ານໂຕເອງເນາະທຸກຄົນເນາະ ກໍມີຄວາມສຸກ ສາມາດເຮັດໃຫ້ເຮົາບໍ່ຄິດຮອດບ້ານໄດ້ເລີຍໄດ໋ເນາະ. ສາວບຸນຫັ້ນເຊື່ອແບບນັ້ນໄດ໋ທຸກຄົນ ທີ່ຕັ້ງໃຈມາເຮັດຄລິບ ຫຼືວ່າມາເຮັດລາຍການສາວບຸນພາເລາະນີ້ ກໍເພື່ອວ່າຢາກໃຫ້ພີ່ນ້ອງປະຊາຊົນລາວເຮົາທີ່ວ່າໄປທຳງານຢູ່ຕ່າງປະເທດເນາະ ໄດ້ເຫັນບ້ານເມືອງຂອງໂຕເອງວ່າພັດທະນາໄປຮອດໃສແລ້ວ ແລະກະເປັນການສື່ສານ ຫຼືວ່າເປັນການໂປຣໂມດປະເທດລາວໄປໃນໂຕເລີຍເນາະທຸກຄົນເນາະ. ເພາະວ່າກະບໍ່ໄດ້ມີແຕ່ປະຊາຊົນລາວເຮົາໃດ໋ທີ່ວ່າເບິ່ງຄລິບເນາະ, ປະຊາຊົນຕ່າງປະເທດເພິ່ນກະເຂົ້າມາເບິ່ງຄືກັນເນາະທຸກຄົນເນາະ. ກະຝາກຂອບມົກຂອບໃຈເນາະທຸກຄົນເນາະ. ເຮົາແລ່ນເຂົ້າມາໂຊນທາງໃນນີ້ກະ ເສັ້ນທາງຂອງເພິ່ນຫັ້ນນະທຸກຄົນ, ບໍ່ວ່າຊິເປັນເສັ້ນທາງນ້ອຍ ຫຼືວ່າຊອຍນ້ອຍຊອຍໃຫຍ່ນີ້ກະຄືມີການແບບວ່າເທຄອນກຣີດອີ່ຫຍັງລຽບຮ້ອຍເບິດແລ້ວເນາະທຸກຄົນເນາະ. ອັນນີ້ມັນບົ່ງບອກເຖິງຄວາມສາມັກຄີໄດ໋ເນາະທຸກຄົນເນາະ, ບົ່ງບອກເຖິງຄວາມສາມັກຄີຂອງບ້ານນັ້ນ, ບົ່ງບອກເຖິງຄວາມທີ່ວ່າເພິ່ນມັກໃນຄວາມສະອາດສະອ້ານ, ມັກ ບໍ່ຢາກໃຫ້ມີທາງທີ່ວ່າເປັນຂີ້ຝຸ່ນອີ່ຫຍັງຫັ້ນນະເນາະທຸກຄົນເນາະ. ອັນນີ້ກໍຊົມເຊີຍເນາະ ຊົມເຊີຍ. ເຮົາເຂົ້າມາທາງນີ້ກໍຍັງຈະມີເຮືອນ ເຫັນລະ ເຮືອນຊົງບູຮານຢູ່ເນາະທຸກຄົນ, ເຫັນຫຼັງໜຶ່ງທີ່ວ່າເພິ່ນຍັງອະນຸລັກຮັກສາໄວ້ຢູ່ເນາະທຸກຄົນເນາະ. ເພິ່ນຍັງອະນຸລັກຮັກສາໄວ້. ຂ້ອຍວ່າການອະນຸລັກຮັກສາຮີດຄອງປະເພນີ ຫຼືວ່າແບບບ້ານແບບເຮືອນເກົ່າໆໄວ້ນີ້ ເປັນອີ່ຫຍັງທີ່ດີໄດ໋ເນາະ. ເພາະວ່າການພັດທະນານີ້ນະທຸກຄົນ ຫຼືວ່າການຈະໄປໜ້າມາຫຼັງນີ້ ເຮົາກໍຕ້ອງເບິ່ງຮາກຖານ ຫຼືວ່າເບິ່ງຄວາມເປັນມາຂອງໂຕເອງ ວ່າພໍ່ວ່າແມ່ເຮົາຫັ້ນເມື່ອກ່ອນນະຢູ່ຈັ່ງໃດ ບ້ານເຮືອນເປັນຈັ່ງໃດເນາະທຸກຄົນເນາະ. ແລະກະອັນນີ້ຈະເປັນໂຮງຮຽນບ້ານເພິ່ນເດີທຸກຄົນເນາະ, ກະຄືໂຮງຮຽນປະຖົມສົມບູນບ້ານບຸງນາດີນັ້ນເອງເນາະທຸກຄົນເນາະ. ແລະກະຊິບໍ່ໄດ້ພາເຂົ້າໄປຖ່າຍໃກ້ໆເດີທຸກຄົນເນາະ. ໂຮງຮຽນກະຄືກວ້າງແຮງເນາະທຸກຄົນເນາະ, ມີເດີ່ນມີອີ່ຫຍັງທີ່ແບບວ່າກວ້າງຂວາງແຮງ ແລະກະມີຕົ້ນໄມ້ໃຫ້ຮົ່ມໃຫ້ເງົາ ສຳລັບລູກຫຼານທີ່ວ່າມາເຂົ້າໂຮງຮ່ຳໂຮງຮຽນເນາະທຸກຄົນເນາະ. ແລະກະເຮົາຈະສັງເກດເຫັນວ່າໃນໂຮງຮຽນ ຫຼືວ່າປ້າຍໂຮງຮຽນຫັ້ນ ຈະມີທຸງຂອງປະເທດຍີ່ປຸ່ນເນາະທຸກຄົນເນາະ, ກະໜ້າຈະໄດ້ຮັບການສະໜັບສະໜູນຈາກພີ່ນ້ອງຊາວ ຫຼືວ່າໄດ້ຮັບການສະໜັບສະໜູນຈາກປະເທດຍີ່ປຸ່ນເນາະທຸກຄົນເນາະ. ຫຼັງຈາກນັ້ນສາວບຸນກໍຊິພາໂງ່ກັບມາເສັ້ນທາງເດີມທຸກຄົນ, ກໍຄືເສັ້ນທາງໃຫຍ່ເນາະ ເສັ້ນທາງໃຫຍ່. ແລະກະເຊັ່ນເກົ່າເຊັ່ນເຄີຍ ມັນຍັງມີຊອຍທີ່ວ່າສາວບຸນຍັງບໍ່ໄດ້ພາໄປເດີທຸກຄົນ ກໍຄືສາວບຸນຈະຖືໂອກາດມື້ບຸນບ້ານເພິ່ນຫັ້ນ ຊິພາເລາະອີກເທື່ອໜຶ່ງເນາະທຸກຄົນເນາະ ກະຕຽມລໍເບິ່ງລໍຊົມອີກເທື່ອໜຶ່ງ ກໍຄືມື້ບຸນບ້ານວັນທີ 8 ນັ້ນ ສາວບຸນຈະພາໄປເລາະເນາະທຸກຄົນເນາະ ແລະກະຈະຖ່າຍພາບບັນຍາກາດຂອງບຸນບ້ານເພິ່ນມາໃຫ້ເບິ່ງວ່າມັນມ່ວນສ່ຳໃດເນາະທຸກຄົນເນາະ ວ່າມັນເປັນຈັ່ງໃດເນາະ. ດຽວມື້ບຸນວັນທີ 8 ຈະມາຖ່າຍໃຫ້ທຸກຄົນເບິ່ງອີກຄັ້ງໜຶ່ງເນາະທຸກຄົນເນາະ ຈະມາຖ່າຍໃຫ້ທຸກຄົນເບິ່ງອີກຄັ້ງໜຶ່ງ ແລະກະມື້ນີ້ກະຖືໂອກາດຖ່າຍເປັນພາບລວມໆມາໃຫ້ເບິ່ງເລີຍ ແຕ່ວ່າມື້ບຸນຫັ້ນກະຊິມາຖ່າຍແບບລະອຽດເນາະທຸກຄົນເນາະ ຢ້ຳວ່າມື້ບຸນສາວບຸນຈະຖ່າຍໃຫ້ລະອຽດ ແລະກະຖ່າຍຊ້າໆເນາະ ແຕ່ວ່າກະຍັງເວົ້າໃຫ້ບໍ່ໄດ້ທຸກຄົນ ບາງທີສາວບຸນມີວຽກ ສາວບຸນກະອາດຈະບໍ່ໄດ້ໄປ ແຕ່ກະຊິພະຍາຍາມເຮັດໂຕເອງບໍ່ໃຫ້ມີວຽກແຫຼະເນາະ ຊິພະຍາຍາມເຮັດໂຕເອງບໍ່ໃຫ້ມີວຽກ ເພື່ອວ່າຈະເອົາຄລິບມາລົງໃຫ້ທຸກຄົນເບິ່ງເນາະທຸກຄົນເນາະ. ສຸດທ້າຍນີ້ກະຝາກຂອບມົກຂອບໃຈສຳລັບຄົນທີ່ເບິ່ງຄລິບ ຊົມຄລິບຂອງສາວບຸນເນາະທຸກຄົນເນາະ ຄັນມັກກະກົດໄລກົດແຊເນາະ ຖ້າວ່າບໍ່ມັກກະສາມາດຕຳໜິຕິຕຽນໄດ້ວ່າບໍ່ມັກແບບໃດ ບໍ່ມັກແບບນັ້ນ ບໍ່ມັກແບບນີ້ ບໍ່ມັກສາວບຸນເວົ້າແນວນັ້ນ ບໍ່ມັກສາວບຸນເວົ້າແນວນີ້ ຫຼືວ່າບໍ່ມັກການນຳສະເໜີຂອງສາວບຸນ ຫຼືວ່າແນວໃດກໍສາມາດເມັ້ນກັນເຂົ້າມາໄດ້ເນາະທຸກຄົນເນາະ ເມັ້ນກັນເຂົ້າມາໄດ້ ຕຳໜິຕິຕຽນກັນເຂົ້າມາໄດ້ເດີທຸກຄົນ.